ແຕກ ທາງມັນພັງໝົດເລີຍເດ້ ການໄປການມາກໍລຳບາກ. ສຽວລົດທາງຫຼັງບໍ່ແມ່ນສຽວ. ໂອ້ ມາເຈີເຫດການນີ້ໂດຍສ່ວນໂຕ ຢ້ານທ່ານຜູ້ຊົມ ໂຕສັ່ນເລີຍ ໂຕສັ່ນເລີຍ ຢ້ານລົດທາງຫຼັງມາໜີບ ໂຕສັ່ນເລີຍດຽວນີ້ ຄັນຫຼຸດບໍ່ຢາກໄດ້ເດ້ ຢ້ານຄັນຫຼັງລົງມາແລ້ວ ຄັນຫຼັງລົງມາ ລົງມາແລ້ວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍຄົນພາທ່ຽວເນາະທ່ານຜູ້ຊົມເນາະ. ກໍພໍ້ກັນ EP ນີ້ ບ່າວຈອຍກຳລັງຕຽມຕົວອອກເດີນທາງທ່ານຜູ້ຊົມເນາະ. ເຮົາຈະໄປລຸຍລາວໃຕ້ເດີທ່ານຜູ້ຊົມເນາະ ທ່ຽວລາວໃຕ້ເນາະ ຈະໄປແຂວງສາລະວັນເນາະ ແຕ່ວ່າຈະໄປເມືອງຕາໂອ້ຍທ່ານຜູ້ຊົມເນາະ. ຊິພາທ່ານຜູ້ຊົມໄປຊົມວິຖີຊີວິດ ສຳຜັດວິຖີຊີວິດ ຮຽນຮູ້ວິຖີຊີວິດຂອງພີ່ນ້ອງເຜົ່າຕາໂອ້ຍ. ນອກຈາກເຜົ່າຕາໂອ້ຍແລ້ວກໍມີເຜົ່າກະໂດເນາະ ໃນໝູ່ບ້ານເຂດເມືອງຕາໂອ້ຍທ່ານຜູ້ຊົມເນາະ. ນີ້ທີມງານເຮົາກຳລັງກຽມເຄື່ອງກຽມຂອງ ຝົນຕົກແດ່ມື້ນີ້ເນາະ. ຕອນນີ້ເຮົາຢູ່ບ້ານນາກອງ ເມືອງນອງເດ້ເນາະ ອອກກັນໄປສາມຄົນ. ນີ້ ອັນນີ້ ຊ່ອງນີ້ຖືວ່າ ສະບາຍດີ ມາຈາກເມືອງຕາໂອ້ຍເນາະ. ໂດຍໆ ຜູ້ນີ້ແຫຼະຊິເປັນຜູ້ນຳພາເນາະ ຊ່ອງບ່າວວ່າຫຍັງເກາະ ວິຖີຊົນເຜົ່າ ຊ່ອງວິຖີຊົນເຜົ່າ ວິຖີຊົນເຜົ່າ. ໂດຍ ບໍ່ມີລາວໃຕ້ເນາະ. ບໍ່ ບໍ່ ເອົາອອກແລ້ວລາວໃຕ້ ຍັງແຕ່ຊົນເຜົ່າ. ຝາກຕິດຕາມຜົນງານນຳເດີ ຝາກໄປກົດຕິດຕາມ ຮັບສະໜັບສະໜູນເພິ່ນໄດ້ເນາະທ່ານຜູ້ຊົມເນາະ. ຊົນເຜົ່າເມືອງຕາໂອ້ຍນີ້ມີຊົນເຜົ່າຫຍັງແດ່? ຈະມີຊົນເຜົ່າຕາໂອ້ຍ ມີຊົນເຜົ່າກະຕາງ ກະຕາງ ແລ້ວກໍມີຊົນເຜົ່າກະໂດ ຄັນເຮົາຂຶ້ນໄປເທິງພຸ້ນ. ອໍ ມີເຜົ່າກະໂດ. ເຮົາຊິໄດ້ໄປສຳຜັດບໍ່ ໄປງວດນີ້? ໂອ້ ໄດ້ໄປແທ້ ໄດ້ໄປແທ້. ຈັ່ງໃດກໍພະຍາຍາມຕ້ອງໄປໃຫ້ຮອດແຫຼະ ໄປໃຫ້ຮອດໃຫ້ເຖິງ ໃຫ້ FC ເພິ່ນໄດ້ເບິ່ງເນາະ. ແມ່ນໆ ແຕ່ວ່າເສັ້ນທາງນີ້ອາດຈະໂຫດໜ້ອຍໜຶ່ງເນາະ ເສັ້ນທາງນີ້ ບໍ່ແມ່ນໜ້ອຍໜຶ່ງແຫຼະ ຕາມເບິ່ງ ຝົນຕົກແບບນີ້ໂຫດແທ້ແຫຼະ. ເຮົາໄປລຸ້ນນຳກັນທາງໜ້າ ໄປເບິ່ງນຳກັນເນາະ. ແຕ່ວ່າບັນຍາກາດຕາມທາງເຮົາຈະເກັບໄວ້ໃຫ້ເຫັນທຸກຊອກທຸກມຸມເລີຍທ່ານຜູ້ຊົມເນາະ. ຝາກກົດຕິດຕາມໄວ້ເດີທ່ານຜູ້ຊົມເນາະ. EP ນີ້ຄືລຸຍລາວໃຕ້ເນາະ ສາລະວັນນີ້ລາວໃຕ້ເລີຍເນາະ. ແມ່ນ ລາວໃຕ້ ລາວໃຕ້ເນາະ ສາລະວັນ ຕາໂອ້ຍ ລາວໃຕ້ ລາວໃຕ້ເນາະ. ໂອເຄ ໂອເຄ ທ່ານຜູ້ຊົມເນາະ ເສັ້ນທາງການເດີນທາງຂອງເຮົາຊິເປັນຈັ່ງໃດກໍຕິດຕາມເບິ່ງນຳກັນ ມ່ວນແທ້ EP ນີ້ເນາະ. ທຣິບນີ້ມັນມ່ວນແນ່ນອນທ່ານຜູ້ຊົມເນາະ. ເຮົາຈະໄປສຳຜັດຮຽນຮູ້ວິຖີຊົນເຜົ່າເນາະ ເພິ່ນມີວິຖີຊີວິດແບບໃດ ມີວັດທະນະທຳແບບໃດເນາະ. ໄປຕິດຕາມຮັບຊົມກັນເດີທຸກຄົນເນາະ. ເຕີມນ້ຳມັນກ່ອນທ່ານຜູ້ຊົມ ຮອດເມືອງນອງແລ້ວ ເຕີມນ້ຳມັນກ່ອນ. ພໍດີງາມ ພໍດີງາມ. ພໍດີເທົ່າໃດ? 70 ພັນເນາະ 70,000 ກີບ. 71 ບໍ່? ອໍ ມີ 1,000 ນຳເນາະ ນຳເນາະ. ໂອເຄ ເງິນຈ້າ. ຫາແນວອຸ່ນທ້ອງເນາະເວີຍ. ຄືຊິແຊບເນາະ. ເທົ່າໃດນີ້? 10 ພັນ. ຊັອກໂກແລັດກໍບໍ່ມີເນາະ ມັນເປັນແບບນີ້ເນາະ. ບໍ່ ໂອ້ ຢູ່ລຸ່ມນີ້ ນີ້ ສະຕໍເບີຣີບໍ່? ໂອເຄ ເອົານີ້ອັນໜຶ່ງ ໃສ່ຢູ່ໃສລະບາດນີ້? 10 ພັນເງິນ. ເຕີມນ້ຳມັນກ່ອນ ເຕີມນ້ຳມັນແລ້ວກໍໄລຍະທາງ 10 ພັນບໍ່? 10 ພັນ. ເຈົ້າຄືຂາຍຖືກ ຈະເວົ້ານັ້ນໄດ້ເລີຍ ລະອັບລາຄາຂຶ້ນໄດ້ຈັ່ງໃດ? ໂອເຄເນາະ. ຕອນນີ້ເຮົາຮອດພູຕະຍົງ ທ່ານຜູ້ຊົມ. ພູຕະຍົງນີ້ຄືພູທີ່ສູງ ວິວສວຍ. ດຽວບ່າວຈອຍຈະໝູນກ້ອງໃຫ້ເບິ່ງເດີ. ວ້າວ ນີ້ຄືພູຕະຍົງ ສວຍງາມ. ພູນີ້ມີຄວາມຍາວຫຼາຍກິໂລທຸກຄົນ. ລົດແກ່ມັນຂຶ້ນມາກໍຈົນບໍ່ຢາກລອດພຸ້ນລະ. ມີໂຟວິນ ມີໂຟ ມີວິນ ມີຫຼາຍປ່ອງເລີຍ. ພູຕະຍົງນີ້ມີຄວາມສູງ. ພຸ້ນແນມເບິ່ງວິວທາງພຸ້ນເນາະ. ດຽວຈະພະຍາຍາມໝູນກ້ອງ ແພນກ້ອງໃຫ້ເຫັນ ວິວມັນສວຍ ມັນງາມ. ແຕ່ວ່າກ້ອງເຮົາອັນຖືກເມັດຝົນ. ໜ້າຈະເປັນຈຸດຊົມວິວມັ້ງແຖວນີ້. ດຽວບ່າວຈອຍລົງໄປຊົມວິວໃຫ້ທ່ານຜູ້ຊົມເບິ່ງ. ໂອ້ ເອົາໂດຣນມາບິນຢູ່ນີ້ເດ້ເນາະ ທ່ານຜູ້ຊົມເນາະ ຄືຊິງາມຂະໜາດ ວິວງາມ ວິວສວຍ. ໂອ້ ສວຍງາມ. ພູຕະຍົງ ເອີ້ນພູຕະຍົງເນາະ. ນີ້ຖືວ່າເດີນທາງມາໄລຍະໜຶ່ງແລ້ວທ່ານຜູ້ຊົມ ຝົນກໍຕົກຕະຫຼອດ. ແຖວນີ້ມັນເປັນຮ່ອງ ເປັນແອ່ງກະທະ ເປັນອັນນັ້ນ ວິວງາມ. ຍັງບໍ່ທັນໄດ້ຮອດເມືອງຕາໂອ້ຍ ໜ້າຈະຍັງອີກເຄິ່ງໜຶ່ງເນາະ. ເອົາ ດຽວເຮົາໃຫ້ຊົມວິວເລັກໆນ້ອຍໆເນາະ ພາບບັນຍາກາດການເດີນທາງຂອງເຮົາ. ດຽວເດີນທາງຕໍ່. ທາງແຖບນີ້ລົດ ທາງມັນຊັນຫຼາຍ ລົດເຂົາກໍຄ່ອຍລົງເທື່ອລະຄັນ ເທື່ອລະຄັນ. ຫຼາຍກິໂລເຕີບ. ໂອ້ ຕົກໃຈໝົດ ຄືວ່າລົດໃຫຍ່ລົງມາຊະດອກ. ຢູ່ລຸ່ມນີ້ແຫຼະທາງອັນຕະລາຍ. ມັນພຸ້ນ ມັນລ້ຽວລົງໄປນີ້ ທ່ານຜູ້ຊົມ. ສຽວ ເບິ່ງລົດໃຫຍ່ກັນເນາະ ລົດລາກ ລົດພ່ວງ. ເຮົາໃຫ້ລົດໃຫຍ່ລົງກ່ອນແລ້ວເນາະ. ສຽວເດ້ເວີຍ. ນີ້ແຫຼະ ໂຄ້ງບໍ່? ໂອ້ ທາງແຕກ ແຕກ. ໂອ້ ທາງມັນຜຸພັງເນາະ. ແຍກອອກ. ຍັງເຫຼືອເຄິ່ງໜຶ່ງ. ໂອ້ ມັນກໍເບຣກປະຫຼາດ. ທຳມະດາເຮົາໃຫ້ລົດໃຫຍ່ລົງກ່ອນ ເຮົາຈັ່ງລົງ. ລົງມາແລ້ວ ລົງມາແລ້ວ. ໄປ. ປະ ໂອ້ຍ ສຽວເວີຍ. ທາງມັນແຕກ ທາງມັນພັງໝົດເລີຍເດ້ ການໄປການມາກໍລຳບາກ. ຕາມຫຼັງລົດໃຫຍ່ໄປນີ້ແຫຼະ ລົດໃຫຍ່ຄັນນັ້ນກໍລົງມາແລ້ວບໍ່ ມັນມີຫຼາຍຄັນໃນລົດພ່ວງ. ໂອ້ ສຽວຂະໜາດ ສຽວລົດໃຫຍ່ນີ້ລະ. ທາງຂຶ້ນມາ. ໄປ ຄັນນັ້ນລົງມາແລ້ວບໍ່? ໂອ້ ສຽວຂະໜາດນັ້ນເວີຍ ຢ່າມັນໜີບນະ. ນີ້ກໍທີມງານເຮົາແຫຼະ. ໂອ້ຍ ທຳມະດາເຮົາໃຫ້ລົດນີ້ລົງກ່ອນ. ແລ້ວຄັນມາຮອດກ່ອນນະ. ນັ້ນແຫຼະ ເຈົ້າວ່າເຮັດໃຫ້ເຮົາຊິລົງກ່ອນບໍ່? ເຮັດເລີຍ ເຮັດເລີຍ. ຄັນພໍລົງກ່ອນ ລົງໂລດ ມີຈັງຫວະລົງນະ. ດຽວມັນເອົານີ້ນະ. ນີ້ກໍເດ້ ດຽວມັນກໍປ່ອຍລົງໄປ. ສຽວເນາະ ສຽວລົດທາງຫຼັງ ບໍ່ແມ່ນສຽວ. ໂອ້ ມາເຈີເຫດການນີ້ດ້ວຍສ່ວນໂຕ ຢ້ານທ່ານຜູ້ຊົມ ໂຕສັ່ນເລີຍ ໂຕສັ່ນເລີຍ. ຢ້ານລົດທາງຫຼັງມາໜີບ ໂຕສັ່ນເລີຍດຽວນີ້. ຄັນຫຼຸດຢາກໄດ້ເດ້ ຢ້ານຄັນຫຼັງລົງມາແລ້ວ ຄັນຫຼັງ ຄັນຫຼັງລົງມາແລ້ວ. ໂອ້ ເຂົາກໍບໍ່ກ້າປ່ອຍລົງໄວເນາະ. ສຽວ ສຽວ ບໍ່ໄດ້ເດີນທາງໄປເສັ້ນທາງແບບນີ້ ສຽວເລີຍທ່ານຜູ້ຊົມ. ບ່າວຈ່ອຍກໍຢ້ານເດ້. ໂອ້ຍ ຂະໜາດມັນປ່ອຍມາແລ້ວ ຫາໝ່ອງລົງເລີຍລູກ ທາງນັ້ນ. ໄປ ໄປ ແງກຂົວຫັ້ນ. ໄປເລີຍ ໄປເລີຍ ແງກຂົວ ໄປໄດ້ກໍໄປ. ທາງ ຖະໜົນຫົນທາງມັນແຕກໝົດແລ້ວທ່ານຜູ້ຊົມ ມັນກໍຕາຢ້ານແຫຼະເນາະ. ໂອ້ ມີລົດແບບນີ້ ຜູ້ຊ່ຽວຊານ ຜູ້ຊຳນານທາງກໍຈັ່ງສາມາດໄປໄດ້. ໂອ້ ສຽວຂະໜາດ. ໂອ້ ລົງມາເຈີເຫດການແບບຈະໆ ແບບນີ້ ແບບມີລົດສອງຄັນລົງມາເນາະ. ເຮົາຄຳນວນພາດ ທຳມະດານີ້ເຮົາຕ້ອງໃຫ້ລົດລົງ ລົດໃຫຍ່ລົງໝົດກ່ອນ ເຮົາຈັ່ງລົງມາ. ຖືວ່າເປັນປະສົບການໃນການເດີນທາງທຸກຄົນເນາະ. ໄປເດີນທາງຕໍ່ ຍາວບາດນີ້. ໂອ້ ບັນຍາກາດຄັກອີ່ຫຼີເນາະ. ເອົາເດ້ເນາະ. ຍິນດີຕ້ອນຮັບເຂົ້າສູ່ແຂວງສາລະວັນ. ຈະເອ ສະບາຍດີ. ພໍດີເຫັນສາວໆ ພໍດີ. ສະບາຍດີ. ອັນນີ້ສາວເມືອງນອງ ຫຼືສາວເຂດ? ສາວຕາໂອ້ຍ. ສາວຕາໂອ້ຍບໍ່? ແມ່ນ. ເອີ ມາແຕ່ບ້ານໃດລະ? ບໍ່ແມ່ນຕຸ້ມລີນີ້ບໍ່? ແມ່ນ ຕຸ້ມລີເກົ່າ. ບ້ານຕຸ້ມລີເກົ່າເນາະ. ລີເກົ່າ. ໂອ້ ນີ້ຜູ້ບ່າວບໍ່? ໂອ້ ໄດ້ຜູ້ສາວຫຼາຍເນາະ ມີແຕ່ຜູ້ສາວງາມ. ຍິນດີຕ້ອນຮັບເຂົ້າສູ່ແຂວງສະຫວັນນະເຂດ. ໄປແຕ່ພຸ້ນແມ່ນແຂວງສະຫວັນນະເຂດທຸກຄົນ ກັບໄປພຸ້ນແມ່ນແຂວງສາລະວັນລະ. ນ້ອງຊື່ຫຍັງລະ? ຊື່ຫຍັງເກາະ? ແນະນຳໜ້ອຍໜຶ່ງ ແນະນຳໜຶ່ງ. ດຽວອ້າຍກໍໄປແລ້ວລະ. ຊື່ຫຍັງລະ? ເລິງ. ເລິງ. ບ້ານຕຸ້ມລີເກົ່າເນາະ. ແມ່ນ. ໂດຍ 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 ຂອບໃຈເດີຫຼ້າເດີ. ໂອ້ ງາມເນາະ ເປັນຕາແພງເນາະ ສາວແຂວງສາລະວັນນີ້ນະ. ຫົວແທ້. ໄປກັນເດີ ຂອບໃຈ ຂອບໃຈ. ໂອ້ ສີສັນ. ໂອ້ ມາຮອດພີ້ພັດແດດເນາະເຮີ້ຍ. ໂອ້ຍ ທາງນີ້ຝົນຕົກແລ້ວ. ແກ້ເສື້ອກັນຝົນກ່ອນ ບໍ່ໄດ້ລະອາຍເຂົາ. ວ່າໝໍນີ້ມາແຕ່ໃສ ຄືໃສ່ເສື້ອກັນຝົນ ເພິ່ນວ່າ. ເອົ້າ ໂອ້ ບັນຍາກາດງາມເນາະ ເມືອງນອງ ແຂວງສາລະວັນ ບ້ານຕົມລີເກົ່າ. ໂອ້ຍ ໂອ້ຍ ຮອດແລ້ວ. ໃນທີ່ສຸດກໍມາຮອດເຮືອນທີມງານຈົນໄດ້ ທ່ານຜູ້ຊົມເນາະ. ບ້ານຕະລຸງລະລາວ ເມືອງຕາໂອ້ຍ. ສະບາຍດີເດີ. ໂອ້ ຍໍເຂົ້າຂຶ້ນເຮືອນແລ້ວ. ເຂົ້າກິນກໍຊິໝົດແລ້ວ. ກໍຄືເຮົາມານີ້ກໍບໍ່ໄດ້ນອນບ້ານພັກ ຫຼື ໂຮງແຮມເລີຍ ທ່ານຜູ້ຊົມເດີ. ເຮົາເອງກໍບໍ່ມີງົບຫຼາຍແດ່ເນາະ ທີ່ຈະໄປນອນບ້ານພັກໂຮງແຮມ ເພາະວ່າໜ້າຈະຢູ່ສອງສາມຄືນກໍຈະໝົດຫຼາຍຢູ່ເນາະ ຄ່າໃຊ້ຈ່າຍ. ກໍເລີຍມານອນຢູ່ເຮືອນທີມງານເຮົາ ແລ້ວກໍການໄປມາ ຫຼື ການນອນຫຍັງກໍໄດ້ແຈ້ງຄືກັນເດີທຸກຄົນເນາະ. ກໍໄດ້ແຈ້ງນາຍບ້ານຄືກັນເນາະ ແຂກຄົນມາ ບໍ່ວ່າຈະເປັນຕ່າງຊາດ ຫຼື ຄົນລາວກັນເອງກໍໄດ້ແຈ້ງຄືກັນ ທ່ານຜູ້ຊົມເນາະ. ບໍ່ແມ່ນບໍ່ໄດ້ແຈ້ງ ແຈ້ງຄືກັນເບິດ ແຈ້ງເຈົ້າໜ້າທີ່ປົກຄອງທ້ອງຖິ່ນເນາະ ວ່າມີແຂກຄົນມານອນຢູ່ເຮືອນເດີ ທຸກຄົນກໍໄດ້ແຈ້ງຄືກັນເນາະ. ນີ້ຮອດແລ້ວ ຮອດແລ້ວເນາະ ເມືອງຕາໂອ້ຍ ບ້ານລາວໃຕ້. ດຽວເຮົາຈະໄປຫາເກັບສະຖານທີ່ແຕ່ລະບ່ອນໃຫ້ເບິ່ງອີກເນາະ.